ະບາຍດີເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ນີ້ເຮົາກໍມາເລາະບຸນເນາະພີ່ນ້ອງ ເລາະບຸນແຂ່ງເຮືອຢູ່ທີ່ເມືອງທ່າແຂກ ບຸນອອກພັນສາພີ່ນ້ອງ. ຄົນໂຄດຫຼາຍເລີຍ. ຄົນຫຼາຍ. ໄປ ເຂົ້າໄປໃນ ໄປເລາະເບິ່ງພີ່ນ້ອງ. ມາສອງມື້ຍັງບໍ່ເຄີຍເຂົ້າໄປເລາະຢູ່ໃນຈັກເທື່ອ. ດຽວເຮົາຊິຍ່າງໄປເລາະເບິ່ງ. ຄົນຫຼາຍ. 38,000 ກີບ 38,000 ກີບ ເສື້ອຍືດທຸກໂຕ 38,000 ກີບ 38,000 ກີບ ເສື້ອຍືດທຸກໂຕ 38,000 ກີບ 38,000 ກີບ ຄົນຫຼາຍ ໄປກະຍາກ. 38,000 ກີບ 38,000 ກີບ ເສື້ອຍືດທຸກໂຕ 38,000 ກີບ ໄປເລາະເຂົ້າໄປໃນເລີຍພີ່ນ້ອງ. ໂອ້ ຈັກຊິເລາະຮອດໃສແລ້ວ ຈັກໜ້ອຍບ່າວໂມກໍກັບແລ້ວພີ່ນ້ອງ ຄົນຫຼາຍໂພດ. ອັດ ອັດ. ຮ້ານຂາຍເຄື່ອງກໍຫຼາຍພີ່ນ້ອງ. ໄປພີ່ນ້ອງ. ເຂົາເຈົ້າມາລອຍກະທົງເນາະພີ່ນ້ອງເນາະ ແມ່ນເນາະ ເພາະວ່າຄົນກໍເລີຍຫຼາຍພີ່ນ້ອງ. ເສັ້ນເລາະແຄມຂອງເນາະ ຄົນຫຼາຍແຮງ. ໂອ້ ຄົນຫຼາຍແຮງຂຶ້ນມາ. ໂອ້ຍ ໄປ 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 ໄປເລາະຈັກໜ້ອຍໃຫ້ມັນອັນນັ້ນກັນ. ດຽວຊິອອກໄປນອກ ນັ່ງຖ້າເຂົາເຈົ້າຢູ່ນອກເອົາ ບໍ່ໄຫວ ຄົນຫຼາຍໂພດ. ຫຼາຍແຮງ ຄົນຫຼາຍແຮງ. ໂອ້ ມັນມີຮົ້ວ. ດຽວໄປເບິ່ງເຂົາເຈົ້າລອຍກະທົງ. ໄດ້ຍິນສຽງອອກ ກໍຂໍໂທດຂໍອະໄພຫຼາຍເນາະພີ່ນ້ອງເນາະ. ເອົາ ນີ້ກໍມາຮອດທາງລົງດອກຂະເຈົ້າອີກບ່ອນໜຶ່ງອີກເນາະພີ່ນ້ອງເນາະ ດອກຂະເຈົ້າລົງລອຍກະທົງພະຍານາກ ຫວ່າງພະຍານາກ. ດຽວໄປ ດຽວເຮົາເລາະໄປເລີຍ. ໂອ້ ເສຍດາຍ ບ່າວມົກບໍ່ໄດ້ເອົາຂາຕັ້ງກ້ອງ ຂາຈັບກ້ອງມາພີ່ນ້ອງເອີຍ. ນີ້ຄືກະທົງ ງາມເລີຍ. ໂອ້ຍ ຄົນຫຼາຍ ຖືວ່າຍັງບໍ່ຫຼາຍປານໃດພີ່ນ້ອງ ຍັງຍ່າງໄດ້ປົກກະຕິເນາະ ປົກກະຕິມັນຊິໄດ້ຊິງໆໆກັນໄປ. ຢູ່ຝັ່ງນັ້ນກໍມີເຮືອໄຟເຕັມຢູ່ນະພີ່ນ້ອງ. ຄົນກໍເລີ່ມແລ້ວພີ່ນ້ອງ ເລີ່ມເຕັມແລ້ວ ເລີ່ມຊິງດຽວໄປແລ້ວ. ໄປພີ່ນ້ອງ ດຽວເລາະໄປເລື້ອຍໆ ເລາະໄປເລື້ອຍ. ໂອ້ຍ ກະທົງມັນຈັ່ງງາມໆເລີຍ ງາມໆໆ ສາວຂາຍກະທົງ. ເລາະຫາໝູ່ກໍຄືຊິບໍ່ເຫັນເນາະພີ່ນ້ອງ ຈັກເຂົາເຈົ້າຢູ່ແຖວໃດລະ. ພະຍານາກພີ່ນ້ອງ ນີ້ກະບ່ອນ ຍັງຫາໝູ່ບໍ່ເຫັນພີ່ນ້ອງ ຍັງຫາໝູ່ບໍ່ເຫັນ. ເລາະຫາເຂົາເຈົ້າກ່ອນ ທາງໜ້າຄືຊິແໜ້ນແລ້ວເນາະພີ່ນ້ອງ. ກັບບໍ່ວະ? ດຽວຊິຍ່າງເລາະໄປຈັກໜ້ອຍແລ້ວກັບພີ່ນ້ອງເອີຍ ເພາະວ່າຄົນຫຼາຍໂພດ ບໍ່ໄຫວ ບໍ່ໄຫວ ບໍ່ໄຫວ. ຮ້ອນກໍຮ້ອນ. ຮ້ານຂາຍເຄື່ອງເຕັມທັງສອງຟາກຝັ່ງ. ເຮັດໃຫ້ມັນຫຼາຍຄົນ. ຢ່າລະ ກັບ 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 ຖອຍກັບພີ່ນ້ອງ ກັບ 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 ບໍ່ໄຫວ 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 ກັບ ກັບ. ນີ້ຄືໂຊນຂາຍເກີບ ຂາຍຊົງເສື້ອພີ່ນ້ອງ ເດັກນ້ອຍ. ມັນຍິງບໍ່ໄດ້ຈັກຄົນບໍ? ພໍຖືຢູ່ເດ້. ລວຍເນາະ. ໂອ້ ໄປ ໄປ ພີ່ນ້ອງ. ເອີຍ ນີ້ໂຕລະ 30,000 ກີບ. ມີຄົບເນາະພີ່ນ້ອງເນາະ ຊົງມີເສື້ອ ແຕ່ວ່າໝ່ອງນີ້ມາເລາະ ວ່າຊິໄປຫາໝູ່ ມັນບໍ່ເຫັນແລ້ວພີ່ນ້ອງ ເພາະມັນຍັງຢູ່ໄກໂພດ ຄົນຫຼາຍໂພດ ໝົ້ນໄປ ຄ້ານໝົ້ນໄປພີ່ນ້ອງ. ມີຄົນບໍ່ຫຼາຍ ພໍໄປຢູ່ນີ້ຄົນຫຼາຍໂພດ. ງຄຳມ່ວນ. ໄປ ດຽວໄປເລາະເບິ່ງວົງດົນຕີພີ່ນ້ອງ ໄປເລາະເບິ່ງວົງດົນຕີວ່າເປັນແນວໃດ ເປັນແນວໃດ. ດຽວຈະໄປເລາະເບິ່ງວົງດົນຕີເອົາພີ່ນ້ອງ. ຊອຍໃດກໍເຕັມ. ບໍ່ຈັກແຈ້ງວ່າໃດພີ່ນ້ອງ ຈັກເປັນແນວເລີຍ. ເອົ້າ ມີລົດໄຖມາຂາຍ ມີຄົບ ລົດໄຖ ລົດຈັກ. ດຽວໄປເລາະເບິ່ງວົງດົນຕີເນາະພີ່ນ້ອງເນາະ ໃຫ້ພີ່ນ້ອງເບິ່ງວົງດົນຕີຈັກເລັກຈັກນ້ອຍ. ຄືຊິບໍ່ໄດ້ເຂົ້າດອກພີ່ນ້ອງ ວົງດົນຕີ ເພາະເຂົາເຈົ້າປິດໄວ້ເທີນ. ໂຊນນີ້ໂຊນສະໜຸກໂປ່ງເປົ້າ. ມາກັບໃຜ? ໄປ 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 ເລາະ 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 ເລາະ. ຄົນກໍມີຢູ່ບໍ່? ໂອເຄ ດຽວພົບກັນໃນຊ່ວງທີສອງຈາກດີເຈ ສຳລັບຊ່ວງນີ້ສົ່ງຕໍ່ທີມງານເຊບສົດ BN ຊາວກັນດ້ວຍ. ໄວລຸ້ນສົ່ງສຽງດັງໆ ເດີເຊີຍ. ໄວລຸ້ນເຄເລ ໄວລຸ້ນເລີຍ. ໄປ ກັບໄປ ຄົນຫຼາຍໂພດ ຮ້ອນ. ໄປເລາະ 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 ໄປເລາະ. ເອົາ ແວະເຂົ້າມາພີ່ນ້ອງ ແວະເຂົ້າມາ ຈັບຈ່າຍໃຊ້ສອຍກັນເຂົ້າມາເດີພີ່ນ້ອງເດີ. ເສື້ອຜ້າ ຂາຍສິ້ນ ຂາຍເຂົ້າຕົ້ມຂະໜົມຄົບເນາະພີ່ນ້ອງເນາະ. ໄປ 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 ເລາະໄປ ເລາະໄປ. ບໍ່ໄດ້ກິນ ມັນໄມ່ມີໂຕະວ່າງ. ໄປພີ່ນ້ອງ ໄປເລາະຕໍ່ ເຮົາຍັງບໍ່ຢາກເຂົ້ານະພີ່ນ້ອງເນາະ. ກິນເຂົ້າກິນນ້ຳນີ້ ເຮົາໄປເລາະເບິ່ງຢູ່ວົງ BNNN 3. ອ່ະ ພໍແລ້ວພີ່ນ້ອງ ບໍ່ເລາະຫຼາຍດອກພີ່ນ້ອງ ເມື່ອຍພີ່ນ້ອງ ເມື່ອຍ ເລາະບໍ່ຫຼາຍ ເລາະເຮົາບໍ່ຮອບຊ້ຳພີ່ນ້ອງ. ນີ້ຄືເຊເວັ່ນ ເຊເວັ່ນເມືອງທ່າແຂກ. ໄປ ອອກ ມີແຕ່ເຮົາຊິອອກໄປຖ້າເຂົາເຈົ້າຢູ່ລົດເນາະພີ່ນ້ອງເນາະ ມັນອັນນັ້ນໂພດ ອອກໄປຖ້າເຂົາເຈົ້າຢູ່ລົດເນາະ ຄົນມັນຫຼາຍ ຮ້ອນພີ່ນ້ອງເອີຍ. ເອົາໄປໃນຈັກຝົນຊິຕົກກໍບໍ່ຈັກນະ ເອົາໄປນອນຖ້າເຂົາເຈົ້າຢູ່ລົດເອົາ. ຮອດທາງອອກແລ້ວພີ່ນ້ອງ. ບັງຄະລາມ ບັງຄະລາມ ບັງຄະລາມ. ອ່ະ ກັບພີ່ນ້ອງກັນບາດນີ້ ວ່າໝວກຊິອອກແລ້ວພີ່ນ້ອງເອີຍບາດນີ້. ໂອ້ ລະ ພຸ້ນລະ ຫວ່າງໄຟແດງພຸ້ນລະພີ່ນ້ອງ. ໂອ້ ຍັງອີກປະມານ ຢູ່ປະມານຫຼັກປາຍເນາະ ຮອດລົດພີ່ນ້ອງ. ໄປ ຍ່າງອອກເລີຍພີ່ນ້ອງ ບໍ່ໄຫວ ບໍ່ໄຫວ ໃຫ້ເຂົາເຈົ້າເລາະຊະ. ໄປ ເອົາອອກ ອອກ ເອົາອອກເນາະ. ເຈົ້າກຳລັງເຂົ້າມາ ເຮົາໃນເມືອລະ ບໍ່ຢູ່ດອກ. ໂອ້ຍ ໄປພີ່ນ້ອງ ເອົາ ກັບກ່ອນພີ່ນ້ອງເອີຍ. ຄລິບນີ້ຂໍຈົບພຽງເທົ່ານີ້ເດີພີ່ນ້ອງ. ຂອບໃຈພີ່ນ້ອງ FC ຫຼາຍໆເນາະ ພີ່ນ້ອງໃຈ FC ເບິດທຸກຜູ້ທຸກຄົນເຂົ້າມາຕິດຕາມຊ່ອງບ່າວມຸກບ້ານນາພີ່ນ້ອງ. ດຽວເຮົາກໍກັບກ່ອນພີ່ນ້ອງ ກັບ ເຂົ້າໄປນັ່ງຖ້າຢູ່ລົດດີກວ່າ ມັນຮ້ອນພີ່ນ້ອງ ເມື່ອຍ.